ສະບາຍດີໝູ່ເພື່ອນໝົດທຸກຄົນ ທີ່ວ່າຕິດຕາມຊ່ອງນານາແຟມິລີຂອງເຮົາເນາະ. ມື້ນີ້ກໍແມ່ນຄລິບຕໍ່ເນື່ອງຈາກໂຕມື້ວານນີ້ເນາະ, ຄລິບນ້ອງເຕົ່າ. ທີ່ຈິງຫັ້ນ ເຮົາຈະເອົາໄປລວມເປັນຄລິບດຽວກໍໄດ້ເນາະ, ແຕ່ວ່າເຮົາແຍກອອກມາ ເພາະວ່າທາດອີງຮັງນີ້ ຈະເປັນທາດໜຶ່ງເນາະ ທີ່ວ່າຢູ່ທາງຜ່ານໄປຫານ້ອງເຕົ່າເນາະທຸກຄົນເນາະ. ມື້ວານນີ້ເປັນວັນສິນເນາະ, ວັນສິນ 8 ຄ່ຳ ກໍເລີຍວ່າແວ່ເຂົ້າໄປບູຊາເນາະທຸກຄົນ, ແວ່ເຂົ້າໄປບູຊາ. ຖືໂອກາດຖ່າຍຄລິບມາໃຫ້ໝູ່ເພື່ອນໄດ້ເບິ່ງເລີຍເນາະ. ເພິ່ນບູລະນະໃໝ່ເນາະ ທາດອີງຮັງນີ້ ກະເຮັດໃຫ້ສວຍສົດງົດງາມຂຶ້ນຫຼາຍກວ່າເກົ່າເນາະທຸກຄົນເນາະ. ທາດອີງຮັງນີ້ແມ່ນຕັ້ງຢູ່ນະຄອນໄກສອນເນາະ ແຂວງສະຫວັນນະເຂດເນາະທຸກຄົນເນາະ. ໄປເບິ່ງທາງໃນນຳກັນເລີຍເນາະ ວ່າຈະເປັນຈັ່ງໃດ. ອັນນີ້ຈອດລົດແລ້ວເຮົາກໍຈະຍ່າງເຂົ້າມາທາງດ້ານທາງຂ້າງເນາະ ຂອງທາດເນາະ. ມາແລ້ວກໍມາເຫັນຂອງກິນເນາະທຸກຄົນ, ເປັນຄົນມັກກິນ ເຫັນຫຍັງກໍຊື້ກິນເນາະທຸກຄົນເນາະ. ກ້ວຍຈີ່ເນາະ ສີ່ໜ່ວຍ 5000 ເນາະທຸກຄົນເນາະ, ສີ່ໜ່ວຍ 5000 ກີບ. ເຂົ້າກ່ຳນີ້ກໍແມ່ນຫໍ່ໜຶ່ງ 10000 ເນາະ ເພິ່ນເຮັດນີ້ເນາະ ຫໍ່ໜຶ່ງ 10000 ກີບ. ຫຼັງຈາກເຮົາຊື້ໝາກເບັ່ງຊື້ຫຍັງແລ້ວ ເຮົາຊິເຂົ້າໄປໃນພະທາດເນາະທຸກຄົນ, ເຂົ້າໄປບູຊາເນາະ. ມື້ນີ້ເປັນວັນສິນ ຄົນກະມີຢູ່ເນາະ ແຕ່ບໍ່ຫຼາຍປານໃດເນາະທຸກຄົນເນາະ, ກະມີຢູ່. ປົກກະຕິວັນສິນນີ້ເຄີຍມານີ້ຄືວ່າຫຼາຍກວ່ານີ້ເນາະ, ເພິ່ນມີຄົນມາໄຕ້ທູບໄຕ້ຫຍັງ ຫຼືວ່າເປັນນຳມື້ນີ້ເປັນສິນ 8 ເນາະ ຄົນກໍເລີຍບໍ່ຫຼາຍປານໃດ. ຖ້າເປັນສິນ 15 ຄົນຄືຊິຫຼາຍກວ່ານີ້ເນາະທຸກຄົນເນາະ. ອັນນ່າ ນີ້ກໍແມ່ນອັນພີ່ນ້ອງຊາວໄທເນາະ ເພິ່ນມາຫຼິ້ນມາທ່ຽວທາດອີງຮັງເນາະ, ເພິ່ນບອກວ່າຂໍຖ່າຍຮູບແດ່ເດີວ່າຊັ້ນ, ເຮົາກໍເລີຍຫຼີກໃຫ້ເພິ່ນເນາະ ມາເອົາມຸມທາງຂ້າງພີ້ແທນເນາະທຸກຄົນເນາະ. ອັນນ່າ ບັນຍາກາດໂດຍລວມກໍຄືຊ່ວງນີ້ໜ້າຝົນເນາະ ເຮັດໃຫ້ຕົ້ນໄມ້ໃບຫຍ້າກໍຄືວ່າຂຽວງາມຊຸ່ມຊື່ນເນາະທຸກຄົນເນາະ.